ຂັ້ນຕອນການແອັດພາສາລາວເຂົ້າໃນວິນໂດ 10 ໃຫ້ເຂົ້າໄປປຸ່ມສະຕາດ ແລ້ວໄປກົດໃສ່ເຊັດຕິ້ງ ເລືອກເຊັດຕິ້ງ ໄປເລືອກທາມແອນແລງເກວດ ແລ້ວໄປເລືອກທີ່ແລງເກວດ ໃຫ້ເລື່ອນລົງມາແລ້ວເລືອກແອັດພຣີເຟີເຣັນແລງເກວດ ໃຫ້ພິມໃສ່ວ່າລາວ ກົດໃສ່ລາວ ແລ້ວກະກົດເນັກ ກົດອິນສະຕໍລ. ຕອນນີ້ວິນໂດກຳລັງຕິດຕັ້ງພາສາລາວລົງໃຫ້. ເມື່ອຕິດຕັ້ງ ເຮົາຈະຕິດຕັ້ງພາສາໄທເນາະ ໃສ່ທັງລາວທັງໄທ ກົດແອັດພຣີເຟີເຣັນ ພິມໄທ ກົດໃສ່ໄທ ກົດເນັກ ກົດອິນສະຕໍລ ມັນຈະແອັດທັງສອງພາສາໃຫ້. ຊັ້ນເວລາເຮົາແອັດແລ້ວ ມັນຈະມີຢູ່ຂ້າງຮູບລຳໂພງນີ້ ມັນຈະມາໂຊຢູ່ນີ້ ກໍຄືພາສາອັງກິດ ພາສາລາວ ພາສາໄທທີ່ເຮົາແອັດ. ຂັ້ນຕອນການແອັດພາສາເຂົ້າໃນວິນໂດ 10 ກໍມີເທົ່ານີ້ເນາະ. ທ່ານສາມາດແອັດດ້ວຍຕົວເອງໄດ້ເລີຍ ໂດຍເບິ່ງຕາມຂັ້ນຕອນທີ່ເຮົາແນະນຳໃຫ້.